ຕັ້ງຖຽງໄຮ່ຖຽງນາ ຖຽງຮົ້ວຖຽງສວນເດີ. ໄລ່ອອກຫົກກໍແລ້ວ ມາໃສ່ນີ້ ທີ່ມີຫົກກໍນີ້ ຍັງສາມກໍນີ້. ເຈັດກໍແລ້ວ. ຮອດບໍ່ນີ້ ຮອດບໍ່? ຮອດຄືດຽວ ເທົ່າດຽວ 5 ແມັດ. ທາງໜ້າກໍເຫຼືອ ບໍ່ ເຫຼືອນີ້ຕັດຕໍ່ ບໍ່ຕໍ່ໜຶ່ງ ພໍດີເຈີມາ. ພໍແລ້ວຫວາ? ຫຍັບໄປ ຫຍັບໄປ ພໍແລ້ວຫວາ? ເຈັດກໍແລ້ວນີ້ ສຳລັບໃສ່ຫົກມັນນະ ກາຍກໍໜຶ່ງ ເອົາອອກໄປ ອັນນີ້ກໍນ້ອຍ ອັນນີ້ ຫົກກໍແລ້ວ ມັນມີສາມຖ້ວຍນີ້ ສອງຖ້ວຍແລ້ວນີ້. ອໍ ອັນນີ້ ວິທີໄຮ່ເນາະ ຕັ້ງເຍົາຕັ້ງເຮືອນ ຖຽງໄຮ່ຖຽງນາ. ເອີ ເຊີເທົ່າດຽວແມ່ ເຊີເທົ່າດຽວ ໄອ້ເດີ ເຍີະກໍເອົາເຊີເທິງເລີຍ. ບໍ່ ເຈົ້າ ໄອ້ນີ້ນ້ອຍ ມັນຂັດຂວາງເລີຍ. ປຸ້ນໃສ່ ປຸ້ນໃສ່ ອັນນັ້ນຢູ່ ອັນນັ້ນກໍນ້ອຍ. ບັນຍາກາດດີໆ. ພໍເນາະ. ທົ່ງໄຮ່ທົ່ງນາ ທົ່ງຮົ້ວທົ່ງສວນ ຜູ້ລາງຄົນກຳລັງແຕ່ງໝາກຄົວກິນຢູ່. ອັນນີ້ແປະຊະນີ ເອົາຄັກໆເດີ ເລຂາກາງຫາວເດີ. ຮ້ອຍໂທທ່ານເມືອງ ຮ້ອຍໂທແສງສຸລີ. ກ່ອນ ອັນນີ້ຍັບມາກ່ອນເລີຍ. ເອີ ເອີ ຄັກຫຼາຍ ຄັກຫຼາຍ. ໄດ້ບໍ່ ອັນນັ້ນ ໄດ້ບໍ່? ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນຄືເກົ່າພີ່ນ້ອງ. ດຶງຂຶ້ນ ດຶງຂຶ້ນ. ຮຽບຮ້ອຍ ຕອກ. ບໍ່ຍາວປານນັ້ນ ມັນ ໂອ້ ອັນນັ້ນຊິບິດແລ້ວ ຕົວນີ້ຊິບິດແລ້ວ. ເອີ ເຄິ່ງໜຶ່ງແມ່. ຕອກເລີຍ ຕອກຈິກບໍ່? ຕອກເລີຍ ຍາວໆເລີຍ. ຕອກແລ້ວໄໝ? ຮະ ຕິດແປດເດັກຍັງຢູ່ແຖວນັ້ນ. ຕອກຈິກລົງ ຕອກເລີຍ ຕອກເລີຍ ຕອກເຂົ້າໄປ ຕອກເຂົ້າໄປ. ປ້າ ຟັງສຽງຕອກຄືວ່າຢາກກິນເຂົ້າເດ້. ເອົານີ້ ເຊີນ້ຳມັນທາງໆມາ ຈັບໜ້ານີ້ເລີຍ. ເອົາອີກ ເອົາອີກ ຕອກ ຕອກ ຕອກ. ເອີ ທາງໆນີ້ ທາງໃນແລ້ວເດ້ ທາງນີ້. ເຮັດວຽກ ເຮັດວຽກ. ມັນຕອກດູກ່ອນນັ້ນ. ໂອ້ ເຮັດວຽກ ຮ້ອຍໂທເຮັດວຽກ. ຮ້ອຍໂທທ່ານເມືອງເຮັດວຽກ. ເອີ ຮ້ອຍໂທແສງສຸລີ ຮ້ອຍໂທແສງສຸລີ ສີສຸແລງ. ສະເດັດພັນໂທ ເອີ ຮ້ອຍໂທເຈົ້າ ຫຼຸດຂາລົງ. ຮ້ອຍໂທທ່ານເມືອງ. ເອີ ຂັດຂອງໜັກ. ຂັດຂອງໜັກ. ເອີ ຕອກແລ້ວກໍຕອກ. ໜ້າວົງໃສ່ໄມ້ ໃສ່ໄມ້ ໃສ່ໄມ້ ໃສ່ນ້ຳຄານ. ເຂົາຕີກິນໄດ້ຕະປູ. ເອີ ຕອກຕື່ມໃສ່ນັ້ນ ມີແຕ່ເຫຼັກດຽວ ເຫຼັກດຽວ ສອງຄືນໝົດຊະ. ຕະປູລິກເຂົາຕີ. ເລື່ອງແປນນະ ນີ້ແປນນີ້ ແປນຢູ່ເດີ ນີ້ໄດ້ສັບ. ທຳມະດາເດ້. ແປນຍັງລຽນສັບ ລຽນສັບລາວ.